ຮັລໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳມື້ນີ້ວັນທີ 4 ເດືອນ 3 2026 ມາວິເຄາະແຜນທອງໃຫ້ເປັນປະຈຳທຸກມື້ທຸກວັນເນາະ. ໂອເຄ ມາເບິ່ງແຜນຂອງເຮົາກັນມື້ວານເນາະ, ເຮົາໃຫ້ໂຊນແນວຮັບມາຢູ່ສອງໂຊນ, ໂຊນນີ້ກັບໂຊນນີ້. ປັດຈຸບັນນີ້ທອງລົງມາທີ່ເສັ້ນເທຣນລາຍເນາະ ແລ້ວມີການພູລແບັກກັບໂຕຂຶ້ນຢ່າງຮຸນແຮງເນາະ ມາທີ່ແນວຮັບທີສອງ. ມາເບິ່ງທາມເຟຣມນ້ອຍເນາະ 15 ນາທີ. ຄືມື້ເຊົ້າມື້ວານເນາະ ເຮົາໃຫ້ແນວຕ້ານຢູ່ທີ່ບ່ອນນີ້ເລີຍ 5388 ແຕ່ທອງມາບໍ່ຮອດເນາະ ແຕ່ກໍຖິ້ມຍັງລົງມາຢ່າງຮຸນແຮງເນາະ. ຍ້ອນຫຍັງ? ຍ້ອນວ່າເພາະວ່າມັນຫຼຸດເສັ້ນເທຣນລາຍນີ້ແລ້ວ ມັນກໍເລີຍຍໍກັບໂຕມາ ແລ້ວກໍສາມາດເຊລຕໍ່ໄດ້ແບບນີ້ເນາະ. ຖ້າໃຜຕົກລົດບໍ່ທັນກໍສາມາດເຊລຢູ່ຈຸດທີ່ມັນຣີເທສກັບມາແບບນີ້ໄດ້. ແລ້ວແນວຮັບທີໜຶ່ງເຮົາກໍມາຮອດ ແລ້ວພະຍາຍາມຈະຂຶ້ນຢູ່ ແຕ່ກະຂຶ້ນບໍ່ໄດ້ເນາະ ແຮງເຊລຫຼາຍໂພດ. ແນວຮັບທີສອງລົງມາຮອດ ກໍພະຍາຍາມຈະຂຶ້ນຄືກັນ ແຕ່ກໍຖືກແຮງເຊລຕີກັບຫົວລົງມາເນາະ. ແນວຮັບທີສາມ ພະຍາຍາມຂຶ້ນຮອບທີສາມແລ້ວ ແຕ່ກໍຖືກຕີຫົວກັບມາລົງມາຄືເກົ່າເນາະ. ກໍເລີຍເບິ່ງໄດ້ວ່າ ເອີຍ ມື້ຄືນນີ້ຄືວ່າຖິ້ມໂຫດຢ່າງຮຸນແຮງເລີຍເນາະ. ແລ້ວມາເບິ່ງນີ້ ເຮົາຈະເທຣດຈັ່ງໃດບັດນີ້? ຕອນເຊົ້ານີ້ ຂໍອະນຸຍາດຕີເທຣນລາຍລົງມາເນາະ ໄດ້ແບບນີ້. ຕອນນີ້ທອງມັນຫຼຸດເທຣນລາຍແລ້ວເນາະ ມີໂອກາດທີ່ຈະຂຶ້ນໄດ້ເນາະ, ແຕ່ກໍມາເບິ່ງພາບຕົວຈິງ ໂດຍຈະມີແນວຕ້ານຢູ່ບ່ອນນີ້ເນາະ. ຂໍປ່ຽນຈາກແນວຮັບເປັນແນວຕ້ານຢູ່ນີ້ ນີ້ເລີຍເນາະ ກັບບ່ອນນີ້ ຈາກແນວຮັບກາຍເປັນແນວຕ້ານສີແດງ. ຈາກທີ່ເຮົາຈະບາຍ ກາຍເປັນຈຸດທີ່ເຮົາຈະເຊລກັນເນາະ. ໂດຍແນວຕ້ານແລກບ່ອນນີ້ຢູ່ທີ່ໂຊນນີ້ເລີຍ ຈຸດໂລຕ່ຳສຸດເນາະ. ຖ້າວ່າມັນບໍ່ຫຼຸດກໍມີໂອກາດລົງຕໍ່, ແຕ່ຖ້າວ່າຫຼຸດເນາະ ເຮົາກໍຈະຖ້າພູລແບັກກັບມາເພື່ອບາຍຂຶ້ນໄປທີ່ແນວຕ້ານທີສອງເນາະ. ແລ້ວມັນຈະຂຶ້ນໄປຮອດໃສ? ຖ້າວ່າຫຼຸດແນວຕ້ານທີສອງ ກັບໄປທີ່ແນວຕ້ານທີສາມເດ້. ໂອເຄ ແນວຕ້ານທີສາມ ຂໍເປັນແນວຕ້ານໃຫຍ່ເລີຍ ກໍຄືໂຊນນີ້ທີ່ 5347 ເນາະ. ໂດຍຈະຫຼິ້ນຝັ່ງເຊລປະມານ 40 ເປີເຊັນເນາະ, 60 ເປີເຊັນຍັງເປັນຝັ່ງບາຍຢູ່ ຖ້າວ່າຕາມເທຣນຂາໃຫຍ່ເນາະ, ຈົນກວ່າມັນຈະຫຼຸດເສັ້ນເທຣນລາຍນີ້ ຈຶ່ງນັບໄດ້ວ່າ ໂອເຄ ລົງໄດ້ແບບເຕັມຕົວເນາະ. ໂດຍຈະມີໂຊນຢູ່ໃສ? ຈະມີໂຊນຢູ່ທີ່ບ່ອນນີ້ເລີຍ ໄຮບ່ອນນີ້ ກໍຄືຈຸດທີ່ມັນກັບຕົວຂຶ້ນມາເນາະ. ຖ້າວ່າມັນຫຼຸດໄດ້ ຈະເປັນແນວຮັບເຮົາເນາະ, ຖ້າວ່າຫຼຸດໄດ້ກໍຈະມີແນວຮັບທີສອງຢູ່ບ່ອນນີ້ ຄ່ອນຂ້າງກວ້າງນິດໜຶ່ງເນາະ. ແນວຮັບທີສອງ ແນວຮັບທີໜຶ່ງຢູ່ທີ່ 5045 ແນວຮັບທີສອງຢູ່ທີ່ 4916 ໂດຍຈະມີໂຊນຢູ່ບ່ອນນີ້ເລີຍ. ຖ້າວ່າຫຼຸດໄປອີກກໍຈະຖ້າພູລແບັກມາທີ່ແນວຮັບທີສອງແບບນີ້. ໂອເຄ ສະຫຼຸບແຜນເຊົ້ານີ້ເນາະ, ມື້ເຊົ້ານີ້ເຊລຍັງໄດ້ປຽບເນາະ, ຄືເຮົາຈະຫາຈັງຫວະໃນການເຊລ, ແຕ່ຖ້າວ່າມັນຢາກຂຶ້ນ ມັນຕ້ອງຫຼຸດທີ່ແນວຕ້ານທຳອິດນີ້ກ່ອນ ກໍຄື 5119. ຖ້າວ່າຫຼຸດໄປໄດ້ກໍມີໂອກາດໄປທີ່ 5223 ທີ່ແນວຕ້ານທີສອງເນາະ. ຖ້າວ່າມັນລົງຕໍ່ ເຮົາຈະຫາຈັງຫວະໃນການເຊລແບບໃດແດ່? ຖ້າຕອນນີ້ກໍສາມາດເຊລໄດ້ເນາະ, SL ສາມາດຢູ່ທີ່ໄຮນີ້ໄດ້, ແຕ່ລົງມາຮອດທີ່ 5048 ກໍມີໂອກາດທີ່ຈະເດ້ງແລ້ວກໍຂຶ້ນມາໄດ້ເນາະ. ແຕ່ຖ້າວ່າຫຼຸດ 5048 ໄປອີກ ກໍຈະມາທີ່ 4914 ເລີຍໆເນາະ. ກໍມາເບິ່ງຕາມສະພາບກາບປັດຈຸບັນເນາະ. ໂອເຄ ສຳລັບແຜນມື້ນີ້ກໍມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ປະກອບການຕັດສິນໃຈໃນການເຂົ້າອໍເດີໄດ້, ຄວນມີ TP SL ຊັດເຈນ ແລະ ຄວນຖ້າເກີດ PA ຫຼື ແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ກໍມີເທົ່ານີ້ເນາະ, ຂໍຂອບໃຈ.